ເນາະ ແລ້ວພ້ອມກັນເດີ ຈະບໍ່ມີການທາແຍກ. ຈະໃຊ້ຕົວນີ້ເນາະ Naked ນີ້ເນາະ 10 ເລີຍ ທາເທິງເປືອກຕາ. ຈະໃຊ້ສີ bucket ໃນການ cut crease ຂຶ້ນໄປທີ່ສີ neutral ເອົາສີ Engage ແຕະໄປນິດໜຶ່ງ ແລ້ວກະ blending. ດຽວຈະລົງ concealer ຕົວນີ້ຂອງ Maybelline ລຸ້ນ Fit Me. ແລ້ວກໍຈະສີ bright ເນາະ ທາຫຼັງຈາກທີ່ວ່າເຮົາລົງ concealer ແລ້ວ. ດຽວເຮົາຈະທາກັນແດດກ່ອນເນາະ ຕົວນີ້ເປັນ Cathy Doll Ultra Light Sun Brick. ດຽວໃຊ້ primer ຂອງ Fenty ນະຈ໊ະ. ຈະໃຊ້ cushion ເນາະ Lancôme Teint Idole. ເອົາ Naked Palette ຈະໃຊ້ຕົວນີ້ເປັນ corrector ແລ້ວກໍ contour ພ້ອມກັບ concealer. ໃຊ້ contour ສີ contour ທີ່ມີຢູ່ນີ້ແຫຼະ ປົນກັນ. ເອົາສີ bucket ຄືເກົ່າ ພ້ອມກັບສີ neutral. ສີ liner ເຮົາຈະໃຊ້ຕົວນີ້ຂອງ Etude. Eyeliner ຈະໃຊ້ຕົວນີ້ເນາະ Kiss Me Heavily. ມາແຕ້ມຄິ້ວນະຈ໊ະ ກັບ Etude. ເນັ້ນເພາະຫາງຄິ້ວແລ້ວກໍປັດໆໆ. ນີ້ກໍຈະໃຊ້ mascara ຕົວນີ້ນະຈ໊ະ ຂອງ Maybelline ໃນການປັດຂົນຄິ້ວ ແລ້ວກໍປັດຂົນຕາ. ອາດຈະໃຊ້ concealer ຕົວນີ້ປົກປິດຮອຍຕ່າງໆໃນໜັງໜ້າຂອງເຮົາ. ເອົາ Fit Me ນີ້ເນາະ ຕັດຂອບຄິ້ວຈ້າ. ກໍຈະໃຊ້ Malibu Sunset ນີ້ ສີນີ້ ຊື່ສີ Autumn. ສະພາບກະແຕກເນາະ. ແລ້ວກໍຈະເອົາ Tarte ນີ້ແຫຼະເນາະ ມາເປັນ highlight ແລະ ປັດແກ້ມຕື່ມໃນມື້ນີ້. Highlight ຈ້າ. ປັດແກ້ມກໍຈະໃຊ້ສີນີ້ ປົນສີນີ້ ໃຫ້ມັນແບບວາວໆນິດໜຶ່ງ ສຸຂະພາບດີ ສຸຂະພາບດີແບບຕໍແຫຼ. ແປງນີ້ແຫຼະ ກັບສີ highlight ຕົວນີ້ ຈະທາບົນຫົວຕາ. ດຽວຕິດເປັນຂົນຕາຂອງ Star Eyelash ເບີ D320. ມາທາລິບສະຕິກຕົວນີ້ເນາະ NYX Liquid ສີ Soft Spoken. ສີດ Makeup Fix. ຂົນຕາລຸ່ມເນາະ ເຮົາບໍ່ໄດ້ຕິດເນາະ ມີແຕ່ແບບເອົາ eyeliner ມາແຕ້ມເບົາໆຕື່ມ. ແກ້ມກໍມີແບບສີນິດໜຶ່ງ. ດຽວຂໍໂຕແບບໄປນຸ່ງເຄື່ອງນຸ່ງຫຍັງດີໆກ່ອນຊະ ເພາະວ່າທ່ອນທາງລຸ່ມນີ້ຍັງເປັນແບບວ່າຊົງນຸ່ງນອນຢູ່ເນາະ. ດຽວກໍຈະອອກໄປແລ້ວ. ຕອນນີ້ມາຢູ່ຄາພາຊາແລ້ວ ນັ່ງກິນກາເຟ ແຕ່ຢາກຫົວຕົວເອງກະຕຸກເນາະ ແບບສະຖິບໍ່ຖາມເຂົາເຈົ້າກ່ອນວ່າຈ່າຍວັນເພດບໍ່ ເປັນເລື່ອງຕຸກທີ່ສຸດ. ລືມຖ່າຍເນາະ ລືມຖ່າຍ ຫາຊິຖ່າຍຕອນນີ້ ແລ້ວກໍດຽວຊິເລີ່ມມາເລົ່າເລື່ອງຕຸກຂອງຕົວເອງເນາະ. ແບບມື້ນີ້ຫັ້ນນະ ອອກມາແຕ່ເຊົ້າ ດ້ວຍຄວາມທີ່ວ່າອອກມາແຕ່ເຊົ້າ ເຂົ້າເຊົ້າຍັງບໍ່ໄດ້ກິນ ກໍເລີຍແບບວ່າຫິວເຂົ້າ ຫິວເຂົ້າກໍເລີຍແບບຍ່າງມາແບບເລົ່າຊື້ຂອງກັນ ເຂົ້າພາຊາເນາະ ກໍເຫັນຂະໜົມ ເອີຍ ສັ່ງຂະໜົມມາກິນກ່ອນ ສັ່ງກາເຟພ້ອມ. ກໍດຽວໃຫ້ເບິ່ງ ກີ້ນີ້ເນາະ ສັ່ງຂະໜົມກັບກາເຟມາ ແລ້ວ ແລ້ວແບບວ່າ ນາງກໍສັ່ງຮຽບຮ້ອຍແລ້ວ ຄົນໜຶ່ງຄືແບບເອື້ອຍພະນັກງານເຂົາເຈົ້າເຮັດຈົນຈະແລ້ວແລ້ວນະ ນາງກໍເລີຍວ່າ ເອື້ອຍຈ່າຍບັດເພໄດ້ຕົວເນາະ ລາວກໍວ່າ ຈ່າຍບັດເພບໍ່ໄດ້ເດີ ຜູ້ນີ້ແບບ ລາວບອກວ່າສາມາດຈ່າຍຜ່ານບັດໄດ້ ມີເຄື່ອງຮູດເນາະ ປະເດັນມັນບໍ່ໄດ້ຄືທີ່ຜ່ານບັດໄງ ບັດລືມຢູ່ຈີນໄງ ອີນີ້ກໍແບບຊິບຫາຍແລ້ວ ແຕ່ກໍໂອເຄ ບໍ່ເປັນຫຍັງ ເລີ່ມແຊັດຫາໝູ່ແບບ ເຮີ້ຍ ຢູ່ຫ້ອງການບໍ່ ຢືມເງິນສົດ ອາລົມຄືມາກິນແລ້ວບໍ່ມີເງິນຈ່າຍ ເງິນນະມີແຕ່ຈ່າຍບໍ່ໄດ້ ເຂົ້າໃຈບໍ່? ແລ້ວກະໂຊກດີ ຄືດີແບບງານຊຳຊຸງທີ່ມາ ອ້າຍແກ້ວຢູ່ ກໍເລີຍສົ່ງໄປຫາອ້າຍແກ້ວ ອ້າຍແກ້ວ ຢືມເງິນແດ່ ກໍເລີຍໄຄໃຈອ້າຍແກ້ວວ່າ ອ້າຍມີເງິນສົດຢູ່ ລອດໄປ ເກືອບນີ້ນະ ຕົກແຮງ ແລ້ວແບບຄົນເປັນຕາຫົວຕີ ແບບຄືມາເດີນດ່າອີ່ຫຍັງແບບຂະໜາດນີ້ ດຽວຈັກໜ້ອຍກໍຊິເລີກງານແລ້ວ ຂໍຈິບນ້ຳຈິບກາເຟຕື່ມໜ້ອຍໜຶ່ງ ແລ້ວກໍດຽວຈະພາຂຶ້ນໄປເບິ່ງບັນຍາກາດງານນະຈ້າ. ຖາມມາເຮັດຫຍັງ? ຖາມມາເຮັດຫຍັງ? ມາງານ. ເຂົາເຈົ້າຖາມຊື່ວ່າ ອຸ້ຍຕາຍ. ໂອ້. ອຸ້ຍ ມັນຄືແບບສວຍນະ. ເຈົ້າຊິຊື້ຫວາ? ຄິດຢູ່ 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 ຄິດຢູ່ວ່າ ຄິດຢາກໄດ້ເຄື່ອງໃໝ່ຢູ່. ເງິນ ເງິນ ເງິນເດ້ ວ່າຕິ. ອັນນີ້ຄັກ ດີໄຊສວຍດີ ເກໄກ ຫຼູເນາະ ໃສ່ໄປດອງກະຍັງໄດ້ຫັ້ນນະ. ເລື່ອງຂອງ stabilizer ໝາຍເຖິງ stabilizer ຂອງມັນ ໝາຍເຖິງມັນສະມູດ ສຳລັບກ້ອງຂອງຂ້ອຍກໍຍັງເຮັດບໍ່ໄດ້ຫັ້ນນະ ກ້ອງຖ່າຍໜັງຂອງຕົວເອງກໍຕ້ອງໄດ້ໃຊ້ຄືຫັ້ນນະ ຄືເພິ່ນໃຊ້ກັນ ຖ້າເປັນ Ronin ບໍ່ ເປັນ stabilizer ມາສອງ. ແອແອັກຊັນນີ້ມັນງ່າຍໆ ແອແອັກຊັນແມ່ນຫຍັງເນາະ? ແອແອັກຊັນກໍຄືການໃຊ້ ການນຳໃຊ້ອັນນັ້ນ S-Pen ນີ້ເນາະ ເປັນຣີໂມດເນາະ ມາຈັບເລີຍ ຄືທຳອິດ ເຮົາໄປ ເຮົາເປັນຄົນຄຸມ ເປັນຕາກ້ອງຈຳເປັນໃຫ້ເນາະ ໂອເຄ ການທີ່ເຮົາຊິເປີດອັນນ່າ ການເຮົາຊິເປີດເນາະ ແຕ່ວ່າຕອນທຳອິດ ຂໍອະນຸຍາດຊິງໜ້າຈໍກ່ອນເນາະ ໂອເຄ ເພື່ອໃຫ້ເຫັນຫຼາຍຄົນແປັບໜຶ່ງເນາະ ໂອເຄ ມາທີ່ອັນນ່າ ໄປກົດນຳໂທລະສັບເນາະ ແຕ່ແຄ່ກົດນີ້ຄ້າງໄວ້ ປັບ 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 ກົດຄ້າງໄວ້ ມັນຈະເປັນການເປີດໂໝດ ອັນນ່າ ເປີດໂໝດຂອງອັນນ່າ ກ້ອງຂຶ້ນມາເນາະ ບາດນີ້ເຮົາຊິຄວບຄຸມຈັ່ງໃດ? ເອົາງ່າຍໆເນາະ ມັນສາມາດຄວບຄຸມນີ້ໄດ້ ເຮົາຊິເປີດກ້ອງໜ້າ ເຈົ້າ ເປັນແຮຣີພອດເຕີ ເຮົາຈະປ່ຽນໂໝດປຶບ ໂອເຄ ປຶບ ເນາະ ອັນນີ້ປຶບ ໄປຊ້າຍ ເຮົາຈະປ່ຽນໂໝດ ອັນນີ້ ບາດນີ້ເຮົາຊິຊູມເນາະ ຖ້າວ່າສົມມຸດເຮົາເຂົ້າໂໝດນີ້ ປຶບ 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 ເຮົາເຂົ້າໂໝດໂຟໂຕ້ເນາະ ວິທີການງ່າຍໆຄືມັນຈະຈັບເຊັນເຊີໂຕ S-Pen ນີ້ເນາະ ຄືເຮົາສາມາດເລື່ອນຊ້າຍເລື່ອນຂວາຂຶ້ນ ມັນເປັນການຄວບຄຸມ ຖ້າວ່າເຮົາຈະຊູມ ກໍສາມາດຊູມເຂົ້າໄດ້ເລີຍ ໂດຍການທີ່ບໍ່ຕ້ອງມາກົດຊູມໂທລະສັບ. ແອັກໄປພ້ອມ ແອັກໄປພ້ອມ ຄົນຈັບກ້ອງເລືອກມຸມງາມໆໃຫ້ນ້ອງແດ່ ຫູຍ ໄດ້ເນາະ ບາດນີ້ເຮົາຊິຊູມອອກເດ້ ບາດນີ້ເຮົາຊິຊູມອອກເນາະ ຄືເກົ່ານະ. ບາງຄົນຄິດວ່າເນາະ ອ້າຍນີ້ລາວເຮັດອີ່ຫຍັງ ລາວປັ່ນ ປັ່ນ ປັ່ນ ປັ່ນຢູ່ເນາະ. ມີຜູ້ໃດຢາກລອງ ລອງເຮັດບໍ່? ມີຜູ້ໃດ ຜູ້ໃດຢາກລອງ? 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 ອ້າຍນີ້ຄົນຢາກລອງເລີຍ. ໂອເຄ ມາ ລອງເບິ່ງ ງ່າຍໆເນາະ ກົດບາດໜຶ່ງແລ້ວກົດຄ້າງໄວ້ເນາະ ກົດບາດໜຶ່ງຄ້າງໄວ້ ໄປຊ້າຍເປັນການເລື່ອນໂໝດ ຖ້າໄປຂວາເປັນການມາທາງນີ້ ໂອເຄ ຄັນເຮັດບໍ່ໄດ້ ໄໝເທື່ອລະແສນ ໂອເຄນະ ການຖ່າຍຮູບຂອງເຮົາຈະມ່ວນຂຶ້ນຫຼາຍເນາະ ຕ້ອງມີທ່າ ມີທ່າ ຕ້ອງມີທ່າພ້ອມ ນັ້ນ ເຫັນບໍ່? ແລ້ວສາທິດ ສາທິດ ສາທິດເນາະ ເຮົາຕ້ອງມີທ່າຈັ່ງຊີ້ ອັນນີ້ເປັນຊູມເນາະ ກົດຄ້າງກ່ອນເນາະ ກົດຄ້າງ ແບບເຊັກຊີ ເຊັກຊີໜ້ອຍໜຶ່ງ ໂອ້ ເນາະ ກົດຄ້າງ ໂອ້ ບໍ່ແມ່ນລະເນາະ ຄືເປັນການໃຊ້ງານຂອງ ອັນນີ້ແມ່ນ S10 Air Action ຫຼືວ່າເປັນໃນຣີໂມດໃນການຄວບຄຸມ ບໍ່ແມ່ນວ່າແຕ່ກ້ອງເນາະ ຫຼືວ່າອັນເຮົາຈະເປີດແກລາຣີກໍໄດ້. ເຈບອກເຈບໍ່ຈອງ ເຈຈ່າຍສົດເລີຍ ຈົກມາດູ ຈົກມາດູ. ເຈວ່າຂໍມາບ້ານ ມາບ້ານລອງໃຊ້ໄດ້ບໍ່? ດຽວປຶກສາກ່ອນ ດຽວໄປປຶກສາ ປຶກສາພະແນກການເງິນຢູ່ບ້ານກ່ອນເດ້. ລອງດູ ລອງດູ ລອງດູເຂົ້າແບບໂໝດກ້ອງອີ່ຫຍັງ ມັນຖ່າຍຢູ່ນີ້ໄດ້ ເຂົາເຈົ້າວ່າ. ເອົາ ລອງແບບວິດີໂອທີ່ແບບວ່າມັນມີໃຊ້ອັນສະມາດເພັນຫັ້ນນະ ນີ້ເດ ທີ່ວ່າແຕ້ມໆໄດ້ຫັ້ນນະ ມັນແຕ້ມໄດ້ນຳໃດ ເຈົ້າລອງແລ້ວຫວາ? ຍັງ. ລອງແມ ແຕ້ມນົງແຕ້ມໜວດອີ່ຫຍັງໃສ່ ລູກຄ້າເຂົ້າຕົວ ຈະລອງແຕ້ມນົງແຕ້ມໜວດດູ ຂີດໃສ່ຈໍຕິ ຂີດໃສ່ຈໍ ຂີດດຽວນີ້. ສົມມຸດວ່າ ຊຽບ ຊຽບ ເຮີ້ຍ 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 ຍ້າຍ ອຸ້ຍ ຕິດຢູ່ແລ້ວ ມັນຍ້າຍ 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 ໝູນດູ ໝູນດູ ປິ່ນໄປປິ່ນມາດູ. ຫຼືວ່າປ່ຽນມາຂີດດ້ານ ປ່ຽນໝູນກ້ອງມາ ໝູນກ້ອງມາ ໄປທາງນັ້ນກໍໄດ້. ເອົາແຕ້ມໃສ່ຂ້ອຍດູ ເອົາແຕ້ມໃສ່ຂ້ອຍດູ ເອົາຢູ່ດີໆ ເດ້ ມັນເໜັງໄປເໜັງມາໄດ້ ເປັນເໜັງໄດ້ເລີຍ. ເອົາ ຂ້ອຍເໜັງ ບໍ່ຈຳເປັນຕ້ອງເປັນຕາກ້ອງກໍໄດ້ ຮູ້ງານໄດ້ຈ້າ. ໄປເບິ່ງບັນຍາກາດໃນງານເນາະ ແລ້ວກະໄປລອງຫຼິ້ນມາ ແລ້ວກໍຮູ້ສຶກວ່າຢາກມີເງິນ 10 ລ້ານທັນທີ ບໍ່ຈອງເນາະ ຈ່າຍສົດເລີຍ ເອົາດຽວນີ້ ເອົາຕອນນີ້ ຄືມັນເລີດ ມັນເລີດ ບໍ່ໄດ້ຂາຍຂອງເນາະ ເພາະວ່າບໍ່ໄດ້ຈ້າງເນາະ ເຂົາເຈົ້າບໍ່ໄດ້ຈ້າງເນາະ ແຕ່ວ່າເຮົາແບບໄປລອງຫຼິ້ນ ເຮົາຮູ້ສຶກວ່າແບບມັນໂອເຄ ສຳລັບແບບຟັງຊັນການໃຊ້ງານ ສຳລັບຄົນທີ່ແບບວ່າມັກຫຼິ້ນເກມບໍ ຫຼືວ່າຄົນທີ່ແບບວ່າຕ້ອງແບບຈົດວຽກຈົດຂ່າວອີ່ຫຍັງເປັນໄຟລ໌ອີ່ຫຍັງ ມັນກໍແບບສົ່ງອີ່ຫຍັງງ່າຍຂຶ້ນ ຖ່າຍວິດີໂອ ຖ່າຍຮູບອີ່ຫຍັງກໍແບບສະດວກຂຶ້ນ ມັນແບບເຮັດໃຫ້ຮູ້ສຶກວ່າແບບມັນສະບາຍເວີຍ. ບາງເທື່ອເຮົາໃຊ້ກ້ອງຖ່າຍຮູບ ເຮົາຍັງຕ້ອງມີແບບປ່ຽນລົງປ່ຽນເລນອີ່ຫຍັງ ຊົ່ວຊິແບບໄດ້ຮູບອີ່ຫຍັງ ແຕ່ວ່າອັນນີ້ມັນແບບຟັງຊັນແບບລູກຫຼິ້ນຫຼາຍແຮງ ຄືແບບຢາກປ່ຽນເລນປ່ຽນຫຍັງກໍມີແຕ່ແບບປັດໄປປັດມາອີ່ຫຍັງ ແລ້ວແບບ S Pen ກໍຄືຊິສະຫຼາດກວ່າອີ່ນີ້ແລ້ວເນາະ ແບບຄຳສັ່ງຖ່າຍຮູບແບບວ່າກໍແຄ່ແບບຕູດໄປຕູດມາ ຕູດໄປຕູດມາຊີ້ນະ ກໍໄດ້ ກົດແບບຊູມເຂົ້າຊູມອອກຢູ່ S Pen ກໍໄດ້ ແບບປະມານວ່າໄປຫຼິ້ນຄົນດຽວກໍບໍ່ຕ້ອງແບບວ່າຖືກ້ອງອີ່ຫຍັງໃຫ້ເມື່ອຍ ຫາກົດຕັ້ງໃສ່ S Pen ແບບ ຈຸດໆໆໆ ແລ້ວ S Pen ສະຫຼາດກວ່າອີ່ນີ້ແລ້ວເນາະ. ສຳລັບຜູ້ໃດເນາະທີ່ວ່າສົນໃຈ ກະເຂົ້າໄປເບິ່ງໃນເພຈຂອງ Samsung ຫຼືວ່າແບບຕາມແບບເວັບຊົງເວັບໄຊອີ່ຫຍັງຊີ້ກໍໄດ້ ເພາະຮູ້ສຶກວ່າຊ່ວງນີ້ເນາະ ຊ່ວງທີ່ວ່າຈອງ ເຂົາເຈົ້າມີໂປຣໂມຊັນ ຖ້າເປັນແບບ Samsung Note 10 Plus ຊື້ໃນລາຄາຂອງອັນນ່າ ຄວາມຈຳ 200 ປາຍນະ ອັບເກຣດໃຫ້ເປັນ 500 ປາຍ ແລ້ວຄວາມຈຳຂະໜາດນັ້ນນະ ເຮີ້ຍ ເຂົາເຈົ້າບໍ່ໄດ້ແບບມີຂາຍທົ່ວໄປ ຈະອິມພອດສະເພາະຄົນທີ່ຈອງເທົ່ານັ້ນ. ອັນແກະຟຣີໃນລາຄາທີ່ແບບ ໂອ້ມາຍກອດ. ແລ້ວສຳລັບໂນ້ດ 10 ເນາະ ຄືໂນ້ດ 10 ຫັ້ນນະ ບໍ່ແມ່ນໂນ້ດ 10 ພລັສ ແຕ່ໂນ້ດ 10 ລ້າໆຫັ້ນນະ ແມ່ນນາງແຖມຫູຟັງ ຫູຟັງຫັ້ນນະກະລ້ານກວ່າ ແລ້ວຫູຟັງເປັນຫູຟັງບລູທູດດີໆຫັ້ນນະ. ມັນປັງເວີຍ ມັນປັງ ແລະດີໄຊງາມ. ໂມງເຂົາເຈົ້າຫັ້ນນະ ກະໄປເບິ່ງມາແລ້ວ ໂມງກະງາມ ດີໄຊສວຍເກ໋ ແຕ່ວ່າແບບ ອັນນີ້ເນາະ ຕາມຄວາມຄິດສ່ວນຕົວຫັ້ນນະ ຢາກໃຫ້ມີເປັນສາຍເລດ ຄັນມີເປັນສາຍເລດເນາະ ອາດຈະເພີ່ມຄວາມຫຼູດູແພງ ເວລາໃສ່ໄປດອງ ໃສ່ອອກງານ ທີ່ອາດຈະແບບເພີ່ມຄວາມແພງໃຫ້ສຳລັບແບບແຟຊັນ. ແຕ່ບໍ່ແມ່ນວ່າສາຍທີ່ເຂົາເຈົ້າມີໃຫ້ມັນຊິບໍ່ງາມເນາະ ມັນກະງາມ ແຕ່ມັນແຄ່ເປັນສາຍພລາສຕິກຊື່ໆ. ອັນນີ້ແລ້ວແຕ່ຄົນມັກເດີ. ສ່ວນຮ້ານນີ້ຮູ້ສຶກວ່າເລີດ ແລ້ວກະມີແບບເທັກໂນໂລຢີຫຼາຍຢ່າງທີ່ແບບວ່າ ເນຍນຳບໍ່ທັນ ມີແບບ ຫັ້ນນະ ກະຮູ້ສຶກວ່າຢາກມີຈັກ 10 ລ້ານ ແບບໄປຊື້ມາໃຊ້ເດ້. ບໍ່ເວົ້າຫຼາຍ ສ່ຳນີ້ກະຍາວລະ ໄປກ່ອນ ບາຍ ໄວ້ເຈີກັນໜ້າ.